ສະບາຍດີ ຕອນນີ້ແຊມຢູ່ກັບໝູ່ຫຼາຍຄົນເນາະ ແລະກະມີອ້າຍເອື້ອຍທີ່ແສນໜ້າຮັກ. ໂດຍ ສະບາຍດີ ຊື່ວິນນີ້ເດີ. ຄາລິນນະວິ ກຸກກີ້ກະໄດ້ໄປ ກຸກກີ້. ນອກຈາກສາມຄົນທີ່ແສນໜ້າຮັກພວກເຮົາທີ່ຢູ່ນຳກັນແລ້ວ ແຊມກະຍັງມາພ້ອມກັບເອື້ອຍຄົນໜຶ່ງທີ່ງາມທີ່ສຸດໃນກຸ່ມ ນັ້ນກະຄືເອື້ອຍວາດນັ້ນເອງ. Hey you. ເຊິ່ງພວກເຮົາທັງໝົດທັງມວນນີ້ກະຈະໄປທາດໂພນເນາະ. ຕອນນີ້ແຊມຮອດທາດໂພນແລ້ວເນາະ ເອື້ອຍວາດເນາະ. ໂດຍ. ແລ້ວກະເປັນຈັ່ງໃດເອື້ອຍວາດ ມື້ນີ້ເຮົາມາທາດໂພນ ເຮົາຊິມາເຮັດຫຍັງ? ໂອ້ຍ ເຮົາຊິມາຂໍພົບເນື້ອຄູ່. ເນື້ອຄູ່. ຕອນນີ້ຍັງເປັນເນື້ອຄີກຢູ່. ໂດຍ. ເຮົາຊິມາສັກກາລະບູຊາພະທາດໂພນ ແລ້ວກະມາບະ ມາບະ. ເພາະວ່າເຮົາມີແນວຢາກໄດ້ ເຮົາມີສິ່ງທີ່ປາດຖະໜາຢູ່ ເຮົາກະຕ້ອງບະເນາະ. ເຮົາຕ້ອງມາຊື້ຂັນອັນນີ້. ນີ້ກະຈະເປັນຂັນບະເນາະ ທີ່ວ່າກະຈະມີວາງໄວ້ໃຫ້ບູຊາ. ຫຼັງຈາກທີ່ພວກເຮົາໄດ້ຂັນບະເນາະ ເຮົາກະຈະເອົາຂັນບະນີ້ມາຂຽນສິ່ງທີ່ເຮົາຢາກຈະບະຈະບົນໄວ້ ເພື່ອຈະເອົາໄປບູຊາຢູ່ທີ່ທາງດ້ານໃນພະທາດອີກເທື່ອໜຶ່ງ. ເຊິ່ງສິ່ງທີ່ສຳຄັນໃນການມາສັກກາລະບູຊາພະທາດໂພນ ຫຼືຈະມາບະມາບົນກໍແລ້ວແຕ່ ທ່ານຕ້ອງໃຫ້ຄວາມສຳຄັນກັບກົດລະບຽບ ນັ້ນກໍຄືເນາະ ເພິ່ນຈະມີປ້າຍຂຽນບອກເລີຍວ່າ ກ່ອນຂຶ້ນລານພະທາດ ສຳລັບແຂກທ່ານຍິງຕ້ອງໄດ້ນຸ່ງສິ້ນ ແລະ ຖອດເກີບ ພ້ອມກັບຖອດໝວກ ກ່ອນຈະເຂົ້າໄປບູຊາໃນລານພະທາດອີກດ້ວຍເດີ ຕ້ອງເອົາໃຈໃສ່ເນາະ. ແລະນີ້ກໍຄືຄຳບະທີ່ແຊມໄດ້ຂຽນບະແລ້ວເນາະ ແຕ່ກໍຈະບໍ່ໃຫ້ເຫັນດອກວ່າຊິບະອີ່ຫຍັງ. ເຊິ່ງຫຼັງຈາກທີ່ເຮົາຂຽນໃສ່ເຈ້ຍແລ້ວ ເຮົາຢາກບະຫຍັງເນາະ ກໍເອົາໃສ່ຂັນ ພ້ອມກັບທະນະບັດປັດໄຈ ແລ້ວເອົາມາໃຫ້ຍາຄູທາງດ້ານນີ້. ຫຼືບໍ່ຊື້?